ສະບາຍດີ, ມື້ນີ້ສະອອດບ້ານສວນຊິພາເລາະເບິ່ງຄອກກົບທີ່ສະອອດເພາະພັນເອງ ຕາມຂະໜາດແຕ່ລະໄຊ. ຕົວນີ້ຈະເປັນຫາງອອກມາ, ຕົວນີ້ຈະເປັນຂາກົບ ລໍຖ້າໃຫຍ່. ໄປຕາມຂະໜາດໄຊຂຶ້ນມາ ກະບໍ່ຫຼາຍ ກະພໍໄດ້ລ້ຽງ ບໍ່ໄດ້ຂາຍ ໄດ້ລ້ຽງໃສ່ຄອບຄົວເຈົ້າຂອງ. ນີ້ກະລຸ້ນໃຫຍ່ຂຶ້ນມາໜ້ອຍໜຶ່ງ ຂັດຈ້ອນອອກ ບໍ່ຊັ້ນເພິ່ນກະຈະກິນກັນເດ້. ນີ້ກະພໍ່ພັນແມ່ພັນ, ຄັນແມ່ພັນເພິ່ນກະໄດ້ໂຕ 6 ຂີດ ສອງໂຕໂລປາຍ, ຄັນໂຕຜູ້ໂຕແມ່ນະກະສາມໂຕໂລ, ໂຕຜູ້ສອງໂຕ ໂຕແມ່ໂຕໜຶ່ງ.